ເອົາລະ ສະບາຍດີເນາະທຸກຄົນ, ຕອນນີ້ເຮົາກະອະນາໄມເດີ່ນບ້ານເນາະ ເດີ່ນເຮືອນ ເພື່ອຈະເຮັດຮົ້ວໃໝ່ເນາະ. ເຮົາກະອະນາໄມຂີ້ເຫຍື້ອ ແລ້ວກະຫຼັກເກົ່າມັນກົນອອກເນາະ, ກົນອອກເພື່ອຊິຫາຫຼັກໃໝ່ມາໃສ່ເນາະ. ຕອນນີ້ເຮົາກະກຳລັງຂຸດຂຸມເນາະ, ຂຸມຊິຝັງຫຼັກເນາະ. ນີ້ຄືການອະນາໄມ ແລ້ວກະເຄຍຫຼັກເກົ່າໃຫ້ມັນຂຸດອອກໝົດເນາະ, ເພື່ອເຮົາຈະເອົາຫຼັກໃໝ່ມາໃສ່ ເຄຍໜ້າບ້ານມັນສະອາດ. ພວກດອກມົງດອກໄມ້ກະຍ້າຍອອກເນາະ, ແຕ່ວ່າເຮົາບໍ່ໄດ້ຖິ້ມດອກໄມ້ ເຮົາກະຈະເອົາມາປູກຄືເກົ່າ, ແຕ່ເຮົາຈະຖິ້ມແຕ່ພວກຫຼັກເກົ່າເນາະ, ເຮົາຈະຂຸດອອກໝົດ ເພື່ອຈະເອົາຫຼັກໃໝ່ມາໃສ່. ເຮົາຈະເຮັດງາມໆໜ້າບ້ານເຮົາເນາະ. ເດີ ເຮົາຊິງານ ເອົາ ເອົາ ເອົາເລີຍ. ໝໍໄດ້ມາເລີຍ ມານອນ. ນ້ຳຖືກ. ຈື້ ຈື້ ຫຼີກກ່ອນ ຊິເອົາຫຼັກເລີຍ. ເຈ້ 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 ມອນ ລອງຢູ່ເດີຊິງ. ໄດ້ແລ້ວ. ໄດ້ແລ້ວ ມາ. ບໍ່ອອກເວີຍ. ບໍ່ອອກ. ຢາກໄດ້ສົມແຂງໆ ໜາຟ້າ. ໂອ້ໂຫ ໝໍນີ້ແຮງຢູ່ຕົ້ນ. ແຖວລັກໄວ້ ລັກໄວ້. ອອກແລ້ວ ເຢ້. ມາໄອ້ຊ່ອງ ມັນອອກໄດ້ຈັ່ງໃດຫວາ? ຮະ? ຢືມຈັກນຳບ່າວມື້ອື່ນ. ຢືມນະ. ດຽວພາໄປ. ລະວັງມົດເດີ. ກຳລັງລົງມືຂຸດ. ໂອ້ຍ ຫຍັງເຂົ້າເລັບ. ລົງມືຂຸດຫຼັກ ຂຸດຫຼຸມໄວ້ແລ້ວນະ. ຖ້າແຕ່ເອົາຫຼັກມາລົງ ຂຸດຫຼຸມໄວ້. ຂຸດຫຼຸມໄວ້ ຄືຫຼັກເອົາລົງແລ້ວເນາະ ໃຫ້ເອົາລົງ. ອັນນີ້ຫຼັກຕັດມາວະ ຕັດມາລອກເປືອກ ກຳລັງລອກເປືອກແລ້ວ. ດຽວລອກເປືອກແລ້ວ ເຮົາກໍຊິເອົາລົງຫຼຸມເລີຍ. ກຳລັງລອກເປືອກແລ້ວ ຕໍ່ໄປກໍເອົາລົງຫຼຸມເນາະ. ກະກຽມເຮັດຮົ້ວເຮືອນ ກຽມເອົາລົງຫຼຸມ ພວກເຊາະເປືອກແລ້ວ. ບໍ່ໃຫ້ເອົາຫັກເລີຍ. ໄປໂດດເລີຍ. ຫຼີກ ມໍໄຊ ມໍໄຊຊະນະ ຫຼີກ ບຸ້ມ ເອີຍ. ຕອນນີ້ກໍລົງເສົາແລ້ວເນາະ. ລົງເສົາລຽບຮ້ອຍ. ຂ້ອຍຊິໃຫ້ຕາໜ້າມາຖົມແລ້ວ ມິດເລີຍ. ພໍດີເປະໄດ້ເສົາກະລົງຫຼັກລຽບຮ້ອຍ ຫຼັກອ້ອມເຮືອນ. ເຮືອນເສົາພິດທີ່ໃສ່ ຮະ? ຫຼັກອ້ອມເຮືອນເນາະ ໄມ້ລະແອນ ເຊາະເປືອກຄັກແນ່ ຍັງແຕ່ຕອກໄວ້. ດຽວບາດເຮັດແລ້ວ ອັບເດດອີກເທື່ອໜຶ່ງ. ຕອນນີ້ກຳລັງຖົມຫຼັກເນາະ ເອົາຫຼັກລົງແລ້ວກໍຖົມຫຼັກ. ເຮັດລຽບຮ້ອຍ. ນີ້ຄືຮົ້ວເຮືອນໃໝ່ ເຮັດຫຼາຍມື້ເຕີບເນາະ ເກືອບເປັນອາທິດກວ່າຊິແລ້ວ. ກໍຕັດໄມ້ຕັດຫຼັກມັນໃໝ່ ປະຕູກໍເຮັດໃໝ່ລຽບຮ້ອຍ ປະຕູອັດຕະໂນມື. ເຮັດປະຕູໃໝ່ ເຮັດຮົ້ວໃໝ່ ອັບເດດລຽບຮ້ອຍ ສຳເລັດ. ຖືວ່າໃຊ້ເວລາປະມານທິດໜຶ່ງ ເຮັດເພື່ອຊິແລ້ວ. ນີ້ກໍສຳເລັດລຽບຮ້ອຍເນາະ. ຕອນນີ້ເຮົາກໍໄປຫາທຳງານໄດ້ ຖ້າບໍ່ອະນຸຍາດເພື່ອຊິເຮັດແລ້ວ. ໃຜມາກໍມາແວ່ໄດ້ເນາະ ສົນບາດໝົດແລ້ວ.